ພາມາເບິ່ງບັນຍາກາດການພັກຜ່ອນອອກກຳລັງກາຍໃນເວລາຄ້ອຍຄ່ຳຍາມແລງຂອງຊາວນະຄອນຫຼວງປັກກິ່ງ. ມື້ນີ້ກໍໄດ້ມາຍ່າງຢູ່ທີ່ໜອງຫຼຽນຮວາຊື່ ເຊິ່ງແປວ່າໜອງດອກບົວ. ໜອງນີ້ມີດອກບົວຄ່ອນຂ້າງຫຼາຍ ແລະກະໄລຍະນີ້ກຳລັງເປັນໄລຍະທີ່ດອກບົວກຽມທີ່ຈະປົ່ງດອກ. ໜອງນີ້ຢູ່ໃກ້ກັບຕົວເມືອງ, ສະນັ້ນຮອດຕອນແລງມາກະຊິມີຄົນອອກມາຈາກທຸກສາລະທິດເນາະ ມາຍ່າງພັກຜ່ອນ, ມານັ່ງພັກຜ່ອນ, ຜ່ອນຄາຍອາລົມ. ບາງຄົນກໍອອກກຳລັງກາຍ, ບາງຄົນກໍອາດຈະເຕັ້ນແອໂຣບິກ, ບາງຄົນກໍຊິມາພາລູກພາຫຼານອອກມາຍ່າງຫຼິ້ນເນາະ, ບາງຄົນກໍຈູງໝາຈູງຫຍັງອອກມາຍ່າງຫຼິ້ນ. ຢູ່ແຄມໜອງນີ້ກໍມີສາລານັ່ງຊົມວິວ ເຊິ່ງເປັນສາລາທີ່ມີເອກະລັກແບບຈີນ. ບັນຍາກາດຍາມແລງຢູ່ນີ້ຄ່ອນຂ້າງດີຫຼາຍ, ນ້ຳກະໃສດີ, ແນມເຫັນອາຄານຕົວເມືອງທີ່ຢູ່ຮອບໆເນາະ. ອາຄານທີ່ເຮົາເຫັນຢູ່ນີ້ແມ່ນສະຖານີລົດໄຟສາຍຕາເວັນຕົກຂອງປັກກິ່ງ. ອັນນີ້ແມ່ນລົດສຳລັບໃຫ້ເດັກນ້ອຍຮຽນຂັບລົດຫຼິ້ນ. ສ່ວນຫຼາຍກໍຊິພາກັນມາພ້ອມຄອບຄົວເນາະ, ແມ່ຕູ້ກັບຫຼານ, ພໍ່ແມ່ລູກຕ່າງໆ, ໃຊ້ເວລາເຮັດກິດຈະກຳຮ່ວມກັນ ພໍ່ແມ່ລູກ. ຢູ່ນີ້ທິວທັດງາມຫຼາຍ, ອາກາດກໍດີແຮງເນາະ, ອາກາດສົດຊື່ນດີ. ຊິມາແລ່ນອອກກຳລັງກາຍ ຫຼືວ່າຊິມານັ່ງພັກຜ່ອນຢູ່ຊື່ໆກໍໄດ້ເນາະ, ຫັນໃຈເອົາອາກາດສົດ ກໍຖືວ່າໂອເຄ. ດ້ານຫຼັງສວນສາທາລະນະນີ້ຈະເປັນສະຖານີລົດໄຟຂອງປັກກິ່ງເນາະ, ເປັນສາຍທີ່ມຸ່ງສູ່ທາງພາກຕາເວັນຕົກ. ແລ ລ້ວກໍຈະມີຫໍບ່ອນນີ້ທີ່ເອົາໄວ້ນັ່ງເບິ່ງລົດໄຟເຂົ້າອອກສະຖານີເນາະ. ຜູ້ໃດຢາກມານັ່ງຊົມລົດໄຟກະຂຶ້ນມານັ່ງຢູ່ສາລານີ້. ງາມຫຼາຍ ເປັນຊົງຈີນ. ກະມື້ນີ້ກະຊິໂຈະຄລິບໄວ້ສ່ຳນີ້ກ່ອນເນາະ ເລາະຖ່າຍຮູບຈົນຄ່ຳ ກັບຫໍພັກກ່ອນ. ບາຍບາຍ ພົບກັນໃນຄລິບຕໍ່ໄປ.